ກ່ອນທີ່ເຮົາຈະເຂົ້າມາໃນໂລກຂອງຄຣິບໂຕ ເຮົາຕ້ອງຮູ້ຈັກກ່ອນວ່າຄອຍແມ່ນຫຍັງ ແລະ ມີຄອຍຫຍັງແດ່. ມື້ນີ້ດຽວຈະມາສະຫຼຸບໃຫ້ຟັງ. ຄອຍ ຫຼື ຫຼຽນດິຈິຕອນ ແມ່ນສະກຸນເງິນທີ່ຢູ່ໃນຮູບແບບອອນລາຍ ໃຊ້ໃນໂລກຂອງຄຣິບໂຕເຄີເຣນຊີ. ມັນບໍ່ແມ່ນຫຼຽນທີ່ສາມາດຈັບຕ້ອງໄດ້ ແຕ່ມີມູນຄ່າ ແລະ ສາມາດຊື້ຂາຍແລກປ່ຽນໄດ້. ອະທິບາຍແບບງ່າຍໆ ຄື ຄອຍແມ່ນສະກຸນເງິນດິຈິຕອນສ້າງຂຶ້ນໃນລະບົບຂອງບລັອກເຊນ. ແລະ ປະໂຫຍດຂອງຄອຍມີຫຍັງແດ່? ປະໂຫຍດຂອງຄອຍຄື ໃຊ້ໃນການໂອນເງິນໄດ້ໄວ, ໂອນໄປຕ່າງປະເທດໄດ້ສະບາຍ ແບບບໍ່ຕ້ອງມີຕົວກາງ, ໃຊ້ເປັນການລົງທຶນ ຫຼື ເກັບມູນຄ່າ, ໃຊ້ໃນການເທຣດ ແລະ ຊື້ຂາຍໄດ້ 24 ຊົ່ວໂມງ ຜ່ານບລັອກເຊນທີ່ມີຄວາມປອດໄພສູງ, ໃຊ້ໃນດີຟາຍ ແລະ ເວັບ 3. ບາດນີ້ມາຕໍ່ໃນຫົວຂໍ້ ມີຄອຍຫຍັງແດ່? ຄອຍແມ່ນມີຫຼາຍຊະນິດໃນໂລກຂອງຄຣິບໂຕຈົນບໍ່ສາມາດນັບໄດ້, ມີຫຼາຍກວ່າໝື່ນຄອຍ, ແລ້ວຄອຍຍັງສ້າງຂຶ້ນໃນລະບົບຂອງບລັອກເຊນ. ແຕ່ລະຄອຍແມ່ນມີເຊນເປັນຂອງຕົວເອງທັງໝົດ. ດຽວຈະຍົກຕົວຢ່າງຄອຍທີ່ຄົນຮູ້ຈັກ ຫຼືວ່າຄອຍທີ່ສຳຄັນເນາະ, ສ່ວນຫຼາຍຄົນຮູ້ຈັກເນາະ. ມີບິດຄອຍຢູ່ໃນເຊນຂອງບິດຄອຍ, ອີເທີຣຽມຢູ່ໃນເຊນຂອງອີເທີຣຽມ ຫຼືວ່າໄບແນນຄອຍຢູ່ໃນເຊນຂອງ BNB ສະມາດເຊນ ແລະ ໂຊໂລນາຢູ່ໃນເຊນຂອງໂຊໂລນາເນາະ ແລະ ອື່ນໆ ມີອີກຫຼາຍຄອຍເນາະ ທີ່ໃຫ້ເຮົາຮູ້ຈັກ, ແຕ່ວ່າໃຫ້ເຮົາເລືອກຄອຍທີ່ໝັ້ນຄົງ ແລະ ໜ້າເຊື່ອຖື.